ເຈົ້າ ສະບາຍດີ. ມື້ນີ້ພວກເຮົາຊິມາແນະນຳການນຳໃຊ້ຈັກກະເປົາຫິ້ວ ຍີ່ຫໍ້ຈາໂນເມ ລຸ້ນ 743B. ມັນຊິເປັນຈັ່ງໃດນັ້ນ ເຮົາເບິ່ງລະບົບການໃຊ້ງານຂອງມັນເລີຍເນາະ. ຈັກຄັນນີ້ມັນສາມາດຫຍິບໄດ້ເຖິງ 24 ລາຍເນາະ ແລະ ສາມາດເຈາະຮູກະດຸມໄດ້ເນາະ. ກໍຄື ຍົກຕົວຢ່າງ ຄືເຮົາຊິຫຍິບລາຍນີ້ຕົວ H ເນາະ ໃຫ້ເຮົາປັບຄວາມຖີ່ຄວາມຫ່າງຂອງດ້າຍ ກໍຄືມາຢູ່ຕົວ S ເນາະ ແລະ ສ່ວນທີ່ເຂັມປັກກວ້າງສ່ຳໃດ ເຮົາເລື່ອນມາໃສ່ເລກ 5 ເນາະ ຕົວນອນເນາະ ຄືເລກ 5 ເນາະ ຕົວນອນຂອງມັນ. ສ່ວນເຮົາຊິຕັ້ງໂປຣແກຣມຫຍິບ ກໍຄືເຮົາເລື່ອນມາໃສ່ ຍົກຕົວຢ່າງ ເຮົາຊິຫຍິບຕົວ H ເນາະ ເຮົາກໍເລື່ອນມາໃສ່ຕົວ H ເລີຍເນາະ ຕົວ H ເນາະ. ແລະ ສ່ວນຕົວນີ້ກໍຄືລະບົບປັບລາຍເນາະ ຄືລາຍເຄັ່ງລາຍຍານສ່ຳໃດເນາະ. ເຮົາມາລອງຫຍິບເບິ່ງເລີຍເນາະ. ນີ້ຄືຫຍິບຕົວ H ຕົວນີ້ເນາະ. ເວລາຫຍິບແລ້ວມັນຈະອອກມາໜ້າຕາແບບນີ້ເນາະ. ຕົວນີ້ມັນຈະຫຍິບງາມເນາະ ຫຍິບລຽບ ຫຍິບງາມເນາະ. ຖ້າວ່າເຮົາຊິຫຍິບໂຕເທິງເນາະ ຍົກຕົວຢ່າງຄືເຮົາຊິຫຍິບໂຕເທິງເນາະ ໃຫ້ເຮົາໝູນລາຍຖີ່ລາຍຫ່າງເນາະ ກໍຄືເຮົາໝູນມາໃສ່ໂຕເລກ 4 ເລກຫຍັງກໍໄດ້ເນາະ ຄືແລ້ວເຮົາຫຍິບແລ້ວມັນຊິອອກມາເປັນໂຕເທິງເນາະ ກໍຄືເປັນແບບນີ້ເນາະ. ເວລາຫຍິບມັນຈະອອກມາແບບນີ້ລະ ເວລາເຮົາຫຍິບ ລາຍໂຕນີ້ມັນຈະອອກມາຂ້ອນຂ້າງງາມເນາະ ລຽບງາມເນາະ ກໍຄືລາຍຂອງໂຕເທິງນີ້ເນາະ ໂຕ H ໂຕເທິງເນາະ ໂຕນີ້ເນາະ. ຈັກຄັນນີ້ມັນສາມາດແຊກຮູກະດຸມໄດ້ເນາະ. ວິທີແຊກຮູກະດຸມກໍຄື ອັນດັບແລກເຮົາມາປັບເນາະ ກໍຄືປັບມາໃສ່ລະຫວ່າງ 0.5 ເນາະ 0.5 ຫຼື 0.7 ເນາະ ແລ້ວຕົວນອນເຮົາປັບມາໃສ່ເລກ 5 ເນາະ ຕົວນອນຂອງມັນເນາະ. ແລ້ວສ່ວນລະບົບຕັ້ງໂປຣແກຣມກໍຄືເຮົາໝູນມາໃສ່ຕົວນີ້ເລີຍເນາະ ໝູນມາໃສ່ຮູກະດຸມເລີຍເນາະ ແຊກຮູກະດຸມເລີຍເນາະ ຕົວນີ້ເນາະ. ແລ້ວເຮົາເອົາຕີນເປັດອອກມາເນາະ ຕີນເປັດຕົວນີ້ເອົາອອກເນາະ ແລ້ວມັນຈະມີຕີນເປັດຂອງມັນເອງເນາະ ກໍຄືຕົວນີ້ເນາະ. ແລ້ວໃຫ້ເຮົາເອົາກະດຸມຕົວໃດຕົວໜຶ່ງກໍໄດ້ ທີ່ວ່າເຮົາຈະເຈາະຮູກະດຸມຕົວນັ້ນເນາະ. ແລ້ວໃຫ້ເຮົາເອົາກະດຸມທີ່ເຮົາຈະຕິດຫັ້ນເນາະ ເອົາມາໃສ່ຕີນເປັດມັນເນາະ ກໍຄືເຮົາຍູ້ໃສ່ເນາະ. ຕົວນີ້ໝາຍເຖິງວ່າມັນຈະແທກກະດຸມອັດຕະໂນມັດເລີຍເນາະ ກໍຄືເວລາເຮົາເອົາມາໃສ່ປຶບເນາະ ເວລາເຮົາໃສ່ແລ້ວ ແລ້ວເຮົາເອົາຜ້າໃສ່ເນາະ ເພື່ອຜ້າໃສ່ ແລ້ວໃຫ້ເຮົາເອົາຕົວນີ້ລົງມາເນາະ ຄືລະບົບທຳງານຂອງມັນເນາະ ກໍຄືເຮົາດຶງລົງມາໄວ້ນີ້ເນາະ ແລ້ວໃຫ້ເຮົາຢຽບເລີຍເນາະ. ມັນຈະທຳງານເອງມັນເນາະ. ເວລາຫຍິບແລ້ວມັນຈະອອກມາໜ້າຕາແບບນີ້ເນາະ. ຈັກຕົວນີ້ມັນຈະສາມາດຕິດກະດຸມໄດ້ເນາະ ກໍຄືຖ້າເຮົາຊິຕິດກະດຸມ ອັນດັບແລກໃຫ້ເຮົາປ່ຽນຕີນເປັດກ່ອນເນາະ ເອົາຕີນເປັດແຊກກະດຸມອອກ ແລ້ວເຮົາເອົາຕີນເປັດຕິດກະດຸມໃສ່ ກໍຄືຕີນເປັດຢາງເນາະ ມັນຈະເປັນແບບນີ້ເນາະ. ເອົາມາໃສ່ປຶບເນາະ ແລ້ວຕໍ່ໄປນະ ເຮົາຖອດຕົວນີ້ອອກເນາະ ຕົວນີ້ຖອດອອກ ຖອດອອກແລ້ວໃຫ້ເຮົາແກະຕົວນີ້ອອກມາເນາະ ມັນຈະເປັນແບບນີ້ເນາະ ມັນຈະບອກວ່າເອົາຟັນຂຶ້ນກັບເອົາຟັນລົງເນາະ ແຂ້ວຂຶ້ນແຂ້ວລົງເນາະ ກໍຄືໃຫ້ເຮົາສູດມາໃສ່ຕົວເອົາລົງເນາະ ຕົວມາໃສ່ນີ້ເນາະ ແລ້ວເຮົາປິດໄວ້ຄືນເນາະ ປິດໄວ້ຄືນ ແລ້ວເອົາມາອັດໄວ້ຄືນເນາະ. ຕໍ່ໄປໃຫ້ເຮົາເອົາຜ້າໃສ່ກ່ອນເນາະ ເອົາຜ້າໃສ່ ໃສ່ແບບນີ້ເນາະ ແລ້ວເຮົາເອົາກະດຸມວາງລົງຜ້າຈັ່ງຊີ້ເນາະ ເອົາແບບນີ້ ແລ້ວເຮົາເຕັງລົງເນາະ ເຕັງລົງໃຫ້ຊື່ຮູກະດຸມເນາະ. ເວລາເຮົາເອົາກະດຸມໃສ່ແລ້ວ ມັນຊື່ແລ້ວ ແລ້ວເຮົາເອົາ ໃຫ້ເຮົາໝູນເນາະ ເຮົາເອົາມືໝູນເນາະ. ສ່ວນລະບົບນີ້ໃຫ້ຕັ້ງຢູ່ລະບົບນີ້ຄືເກົ່ານີ້ເນາະ ລະບົບຕົວນີ້ຄືເກົ່າເນາະ. ແລ້ວໃຫ້ເຮົາເອົາມືໝູນເນາະ ກໍຄືມືໝູນເບິ່ງວ່າມັນຊື່ຮູກະດຸມບໍ່ເນາະ ຄືເອົາມືໝູນແບບນີ້ເນາະ. ເວລາຊິຕິດກະດຸມເນາະ ກໍຄືໃຫ້ ເຮົາຕັ້ງໃສ່ລະຫວ່າງນີ້ ຕົວນີ້ຕັ້ງໃສ່ລະຫວ່າງນີ້ເນາະ ຄື 0.5 ຫຼື 0.7 ເນາະ. ສ່ວນຕົວນ້ອຍກໍຄືໃສ່ຢູ່ເລກ 5 ເນາະ ເລກ 4 ເຄິ່ງ ຫຼື ເລກ 5 ເນາະ. ສ່ວນໂປຣແກຣມເຮົາກົດມາໃສ່ຕົວ C ເນາະ ຄືຕົວນີ້ເນາະ. ສ່ວນຕົວນີ້ຈະຖອດນີ້ອອກເນາະ ຖອດນີ້ອອກມາປຶບ ໃຫ້ເຮົາມາແກະຕົວນີ້ອອກມາເນາະ ກໍຄືມັນຈະບອກວ່າເອົາຟັນຂຶ້ນ ແລ້ວເອົາຟັນລົງ ໃຫ້ເຮົາສູດມາໃສ່ຕົວເອົາຟັນລົງເນາະ ແລ້ວເຮົາອັດໄວ້ຄືນເນາະ ອັດໄວ້ຄືນ ແລ້ວເອົາຕົວນີ້ມາໃສ່ຄືນເນາະ. ຕໍ່ໄປກໍຄືໃຫ້ເຮົາເອົາຜ້າໃສ່ກ່ອນເນາະ ກໍຄືຜ້າໃສ່ ແລ້ວວາງກະດຸມໃສ່ ແລ້ວເອົາຕີນເປັດລົງເນາະ ຕີນເປັດລົງແລ້ວ ໃຫ້ເຮົາມາໝູນເບິ່ງເນາະ ວ່າມັນຕົງຮູກະດຸມບໍ່ເນາະ. ຖ້າມັນຕົງແລ້ວ ແລ້ວໃຫ້ເຮົາມາຢຽບເອົາເນາະ ຢຽບແລ້ວ ແລ້ວຕາມຄວາມຕ້ອງການຂອງເຮົາແລ້ວ ເອົາອອກມາເນາະ. ອອກມາຈະເປັນແບບນີ້ເນາະ ໜ້າຕາແບບນີ້ ຄືວ່າງາມເນາະ ຕິດກະດຸມງາມເນາະ. ຈັກຕົວນີ້ມັນສາມາດຕິດກະດຸມໄດ້ ແຊັກຮູລຸ່ມໄດ້ ແລ້ວຫຍິບໄດ້ເຖິງ 24 ລາຍເນາະ ປະຢັດໄຟໄດ້ດີ ປະຢັດພື້ນທີ່ ພົກພາງ່າຍເນາະ. ຖ້າຫາກວ່າລູກຄ້າທ່ານໃດສົນໃຈຈັກລຸ້ນນີ້ ສາມາດຕິດຕໍ່ໄດ້ທາງບໍລິສັດເອັມໄທຂອງພວກເຮົາເນາະ. ຂໍຂອບໃຈ.